ສະບາຍດີ ເສັ້ນທາງ 13 ໃຕ້. ມື້ນີ້ເຮົາຈະພາທຸກຄົນໄປອັບເດດເສັ້ນທາງ 13 ໃຕ້, ແຕ່ວ່າເຮົາຊິໄປຮອດແຕ່ທ່າບົກເນາະ, ເຮົາຊິລ້ຽວຊ້າຍໄປແຂວງໄຊສົມບູນພີ່ນ້ອງ. ເຮົາມາເບິ່ງເສັ້ນທາງກັນວ່າຈະເປັນແນວໃດເນາະ, ເຮົາກໍຈະໄປອັບເດດບໍ່ຄຳເນາະ ຢູ່ທີ່ແຂວງໄຊສົມບູນ ເພາະວ່າເຮົາບໍ່ໄດ້ໄປດົນແລ້ວ, ເຮົາຊິໄປອັບເດດໃຫ້ທຸກຄົນໄດ້ເບິ່ງກັນວ່າເສັ້ນທາງເສັ້ນນີ້ເປັນແນວໃດ ແລ້ວກໍບໍ່ຄຳເປັນແນວໃດປັດຈຸບັນເນາະ, ປີ 2025 ພີ່ນ້ອງ, ເດືອນ 2 ແລ້ວພີ່ນ້ອງ, ປາຍເດືອນ 2 ແລ້ວເນາະພີ່ນ້ອງ, ໃກ້ຊິຮອດເດືອນ 3 ແລ້ວ, ມື້ອື່ນມື້ຮືຮອດເດືອນ 3 ແລ້ວພີ່ນ້ອງ. ນີ້ເຮົາກຳລັງອອກຈາກຫຼັກ 21 ມາຮອດຫຼັກ 24 ເນາະພີ່ນ້ອງ, ຊິອອກທາງເດີນທາງໄປແຂວງໄຊສົມບູນ ບໍ່ຄຳ ບໍ່ຄຳເນາະ, ບໍລິສັດມາຍນິງເນາະພີ່ນ້ອງ, ພູຄຳເນາະ, ພູເບ້ຍມາຍນິງພີ່ນ້ອງ, ໄປບໍລິສັດພູເບ້ຍມາຍນິງກັນ. ຕອນນີ້ເຮົາເດີນທາງມາຮອດພູຄຳແລ້ວເນາະພີ່ນ້ອງ, ເຂດນີ້ຈະເປັນເຂດບໍ່ຄຳ. ເຮົາຊິຂີ່ລົດຂຶ້ນໄປທາງເທິງຫັ້ນເນາະ, ເພາະວ່າຈະມີສາມແຍກທາງໄປແຂວງໄຊສົມບູນ ແລ້ວກະອອກອັນຂີ່ຊື່ໄປຈະໄປອອກນ້ຳຍອນເນາະ. ເສັ້ນທາງນັ້ນຈະອອກລ່ອງແຈ້ງໄດ້ເດີ ເສັ້ນທີ່ວ່າເຮົາຊິຂຶ້ນໄປເນາະ. ໂຕນີ້ກໍເປັນສາມແຍກໄປໄຊສົມບູນ 27 ກິໂລ ແລ້ວກະໄປລ່ອງແຈ້ງ 50 ກິໂລແມັດເນາະ. ເຮົາຊິຂຶ້ນໄປພູຄຳເນາະ, ເຮົາຊິຈອດບ່ອນໜ້າແຜ່ນຊາຍ. ອັນນີ້ຄືທາງບໍ່ຄຳແລ້ວເນາະ, ທາງນີ້ອ່າງເກັບນ້ຳເສຍແມ່ນບໍ່? ອ່າງເກັບນ້ຳເສຍທາງນີ້. ອໍ ເຂດນີ້ກຳລັງຈົກ, ເຮົາຊິຂີ່ເຂົ້າໃນນີ້ ຈອດລົດໄວ້ໃນນີ້. ນີ້ຈະ ດ້ານໜ້າຈະເປັນລົດເມມາຈອດຖ້າເວລາຂີ່ໄປຫັ້ນໄປນີ້ເນາະ, ໄປບ່ອນໃດກໍຂີ່ລົດນັ້ນໄປເນາະ. ຫຼັງຈາກເຮົາສົ່ງລົດໃຫ້ລູກຄ້າແລ້ວ, ຕອນນີ້ເຮົາກໍຊິຂີ່ລົດເມກັບໄປທີ່ບໍ່ຄຳແຫ່ງທີ 2 ບ້ານຫ້ວຍຊາຍເນາະພີ່ນ້ອງ. ເຮົາຈະຂີ່ລົດເມຜ່ານບໍ່ຄຳແຫ່ງທີ 1 ຂອງພູເບ້ຍມາຍນິງເນາະພີ່ນ້ອງ. ເຮົາຊິຂີ່ເຮືອຜ່ານໄປ ໄປຮອດບໍ່ຄຳແຫ່ງທີ 2 ແລ້ວກໍອອກທາງບ້ານນາມອນ ອອກໄປວັງວຽງ ແລ້ວກໍຂີ່ລົດເມໄປທາງດ່ວນກັບນະຄອນຫຼວງວຽງຈັນເນາະ. ວ່າຈະເປັນແນວໃດບັນຍາກາດ ເຮົາໄປເບິ່ງກັນ. ອັນນີ້ກໍເປັນທາງດ້ານໃນຂອງບໍ່ຄຳເນາະ, ຈະໄປທາງອ່າງນ້ຳເສຍຂອງບໍ່ຄຳ. ເຮົາຈະຂີ່ລົດເມໂຕນີ້ໄປຈົນໄປຮອດທີ່ທ່າເຮືອຂອງບໍລິສັດພູເບ້ຍເນາະ. ແລ້ວກໍຂຶ້ນເຮືອ ຂີ່ເຮືອຂ້າມໄປບໍ່ຄຳອີກບ່ອນໜຶ່ງເນາະ. ທາງດ້ານໃນ ທາງດ້ານນີ້ກໍກວ້າງຂວາງດີພີ່ນ້ອງ, ສຸດລູກຫູລູກຕາແລ້ວພີ່ນ້ອງ, ມາທາງໃນນີ້ເນາະ ກວ້າງຂວາງດີເນາະ. ຈົນວ່າເບິ່ງລົດຄັນບັກໃຫຍ່ກໍເບິ່ງຄືນ້ອຍໆເນາະ, ຄັນບັກໃຫຍ່ຍັງເບິ່ງຄືນ້ອຍໆ, ລົດ 10 ລໍ້ ລົດຈົກ ລົດຫຍັງໃຫຍ່ຂະໜາດພີ່ນ້ອງ. ທາງດ້ານໃນກໍຈະມີຂີ່ເບື້ອງຊ້າຍ ແລ່ນຊ້າຍມືເນາະ, ຂີ່ຄວາມໄວບໍ່ເກີນ 30 ກິໂລແມັດ ຫຼື 40 ເນາະ. ທີ່ບ່ອນສາງແຖວນີ້ກໍຈະຂີ່ໄດ້ 10 ກິໂລແມັດນະພີ່ນ້ອງ, ແຕ່ວ່າຂີ່ໄວກໍບໍ່ໄດ້. ດຽວ security ເພິ່ນຈະວໍຫາກັນວ່າມີລົດຄັນໃດຂີ່ໄວຂີ່ຊ້າ. ຄັນຂີ່ໄວເກີນເພິ່ນກໍໃຫ້ມາຕັກເຕືອນເນາະ, ຂີ່ໄວເຮັດຫຍັງວ່າຊັ້ນ. ໂອເຄ ເຮົາໄປເບິ່ງບັນຍາກາດນຳກັນພີ່ນ້ອງ. ສຽງແຄນຮ້ອງກ້ອງປ່າໃຫຍ່ ສາຍລົມພັດໄກ ໂອນເອນໄມ້ໄຜ່ລິມທາງ ແສງແດດອ່ອນຍາມເຊົ້າ ເຈົ້າເບິ່ງເບີກບານ ນ້ຳໃສສະຖານ ວັງນ້ຳຊິວຂອງເຮົາ. ຕອນນີ້ເຮົາຊິຂີ່ເຮືອໄປບໍ່ຄຳອີກບໍ່ໜຶ່ງເນາະ, ຢູ່ທີ່ບ້ານຫ້ວຍຊາຍ ໄປທາງວັງວຽງເນາະ. ໂຕນີ້ຈະເປັນເຂື່ອນນ້ຳ ເຂື່ອນນ້ຳທີ່ວ່າເຂົາຕັນເຮັດເປັນອ່າງນ້ຳເນາະ, ເຂື່ອນນ້ຳງື່ມເນາະ. ສາມຄົນຂີ່ເຮືອ. ສ່ວນຫຼາຍເປັນໂຊເຟີຂອງບໍລິສັດພູເບ້ຍມາຍນິງນີ້ ຈະເປັນເພດຍິງສ່ວນຫຼາຍເນາະ ຂັບລົດ ຫຼື ຂັບເຮືອເນາະ. ທາງດ້ານໜ້າກໍຈະເປັນເຮືອຂົນສົ່ງສິນຄ້າ ຂົນສົ່ງຂອງລົດບັນທຸກເນາະ ລົດບັນທຸກຂະໜາດໃຫຍ່ເນາະ ຫຼາຍ ເປັນລົດພ່ວງລົດຫຍັງຂຶ້ນໄດ້ເນາະ. ເຮືອທີ່ວ່າແລ່ນໄວ້ທາງໜ້າ ເປັນພູທີ່ວ່າມີການຂຸດຄົ້ນຫັ້ນ ຈະເປັນບໍ່ຄຳແຫ່ງທີສອງຂອງບໍລິສັດພູເບ້ຍມາຍນິງເນາະພີ່ນ້ອງ. ເຮົາບໍ່ຮູ້ວ່າມາບໍ່ຄຳແລ້ວຊິມີວິວງາມແນວນີ້ພີ່ນ້ອງ. ເບິ່ງບັນຍາກາດງາມຫຼາຍພີ່ນ້ອງ ເຫັນບໍ່? ງາມອີ່ຫຼີເດ້ເນາະ. ຖ້າຜູ້ໃດວ່າງາມກໍຄອມເມັນມາໄດ້ເນາະພີ່ນ້ອງ. ມາເບິ່ງເນາະ ບັນຍາກາດສຸດຍອດເລີຍພີ່ນ້ອງເອີຍ. ມີພູຜາປ່າໄມ້ ແລ້ວກະມີຫີນມີຜາເນາະ. ຂີ່ເຮືອລ່ອງ ບັນຍາກາດຄັກສຸດຍອດເລີຍພີ່ນ້ອງ. ມາຂີ່ເຮືອຫຼິ້ນແຖວນີ້ ສຸດຍອດເລີຍ. ວັງນ້ຳຊ່ຽວ ນ້ຳໃສຂຽວ ຄືແວວປ່າໄມ້ແນວ. ກໍໂອເຄເນາະ ຕອນນີ້ເຮົາກໍຊິມາຂຶ້ນລົດເມອີກຟາກນີ້ກັບນະຄອນຫຼວງວຽງຈັນເລີຍພີ່ນ້ອງ ເພາະວ່າເຮົາຈະອອກມາທາງນີ້ແລ້ວກໍໄປທາງດ່ວນເນາະ ຂຶ້ນວັງວຽງ ອອກຈາກຫ້ວຍຊາຍເນາະ ບໍ່ຄຳຫ້ວຍຊາຍຕົວນີ້ເນາະ. ແຕ່ເຮົາຈະບໍ່ໄດ້ເຂົ້າໄປບໍ່ຄຳຫ້ວຍຊາຍຕົວນີ້ເນາະ ເຮົາຈະຜ່ານຊື່ໆເນາະ. ລົດເມນີ້ກໍມີໄດ້ສາມຄົນຂີ່ເນາະພີ່ນ້ອງ ຮອດວຽງຈັນ. ຄລິບນີ້ກໍຈົບພຽງເທົ່ານີ້ ຢ່າລືມໄປກົດໄລ ກົດຕິດຕາມ ກົດຊັບສະໄຄຣບ ຊ່ອຍບ່າວຕຸ້ຍແດ່ເດີ.